ຝົນຕົກມື້ນີ້ພີ່ນ້ອງເອີຍ. ອາຫານແຊບໆ ອາຫານຢູ່ບ້ານນາພີ່ນ້ອງ ກິນເຂົ້າຢູ່ນາມື້ນີ້. ໃສ່ຜັກບຸ້ງນີ້ເອົາ. ຄັກບໍ່ປີນີ້ນີ້? ຄັກຫຼາຍເນາະ. ໂອ້ ຫຼິ້ນແອວຂະໜາດເນາະ. ເອີຍ ນີ້ເຈົ້າຂອງໄຮ່ເຈົ້າຂອງນານີ້ ມາຊ່ວຍລຸງບົວເງິນ ແລ້ວກະປ້າເນາະ. ອີ່ຕົນເພິ່ນກ່ຽວເຂົ້າລົ້ມປີນີ້ພີ່ນ້ອງເອີຍເນາະ. ກ່ຽວເຂົ້າ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າພໍ່ແມ່ພີ່ນ້ອງຝັ່ງລາວເຮົາ ແລ້ວກະພໍ່ແມ່ພີ່ນ້ອງຝັ່ງໄທ ແລ້ວກະຕ່າງປະເທດເນາະ. ມື້ນີ້ກະເຮົາໄດ້ຖ່າຍເປັນວິດີໂອ ກະບັນຍາກາດຕອນເຊົ້າໆ ພີ່ນ້ອງເນາະ ກະຄືຢູ່ໄຮ່ຢູ່ນາມື້ນີ້ພີ່ນ້ອງເນາະ. ແລ້ວກະມື້ນີ້ບ່າວສີກະໄດ້ເມືອນາກ່ຽວເຂົ້າຊ່ອຍລຸງບົວເງິນ ແລ້ວກະປ້າເນາະ ເພາະວ່າເພິ່ນກະກ່ຽວເຂົ້າບໍ່ທັນແລ້ວພີ່ນ້ອງເອີຍເນາະ. ອີ່ຕົນແຮງ ປີນີ້ເພິ່ນໄດ້ກ່ຽວເຂົ້າ ເຂົ້າລົ້ມພີ່ນ້ອງເນາະ ຈົນວ່າເບິດທົ່ງໄຮ່ທົ່ງນາເລີຍພີ່ນ້ອງເນາະ ເບິດໄຮ່ເລີຍ ເຂົ້າລົ້ມນະພີ່ນ້ອງເນາະ. ມີແຕ່ກົ້ມກັບກົ້ມ ປີນີ້ນີ້ຫຼິ້ນແອວໜັກໜ່ວງພີ່ນ້ອງ. ກະເພິ່ນກະກ່ຽວເຂົ້າສອງຄົນແດ່ກະບໍ່ແລ້ວເນາະ ບາງມື້ເພິ່ນກະໄດ້ກ່ຽວມື້ລະໄຮ່ເນາະ ບາງມື້ກະໄດ້ໄຮ່ເຄິ່ງເນາະພີ່ນ້ອງເນາະ ເພາະວ່າເຂົ້າລົ້ມກ່ຽວມັນຍາກພີ່ນ້ອງເນາະ. ເຈົ້າຂອງເອງນີ້ກະຫາກະແລ້ວແລ້ວພີ່ນ້ອງເນາະ ເກັບກ່ຽວເຂົ້າປີນີ້ແລ້ວແລ້ວ ທາງພໍ່ເຖົ້າແມ່ເຖົ້າເນາະ ກະສຳເລັດເສັດສິ້ນວານນີ້ແລ້ວພີ່ນ້ອງເນາະ. ກະດີອົກດີໃຈແດ່ພີ່ນ້ອງ ຫາກະແລ້ວມື້ວານນີ້ນະພີ່ນ້ອງເນາະ ເພາະວ່າເຈົ້າຂອງນີ້ກະ ບ່າວສີນີ້ກະໄດ້ກ່ຽວເຂົ້າລົ້ມຄືກັນ ສີ່ຫ້າໄຮ່ ບໍ່ຫຼາຍດອກເນາະ ບໍ່ຫຼາຍຄືເຂົ້າລຸງບົວເງິນເນາະ. ເພິ່ນຫັ້ນເຂົ້າລົ້ມຫັ້ນເບິດທົ່ງໄຮ່ທົ່ງນາເລີຍນະ ເບິດໄຮ່ເລີຍນະ ບໍ່ມີເຂົ້າຢືນພີ່ນ້ອງເນາະ ມີແຕ່ກົ້ມກັບກົ້ມ. ເອົາ ມື້ນີ້ເນາະ ບ່າວສີກະມາຊ່ອຍລຸງກັບປ້າເນາະ ເພິ່ນກ່ຽວເຂົ້າມື້ນີ້ ຍັງປະມານສາມສີ່ໄຮ່ນີ້ແຫຼະ. ພາບບັນຍາກາດຢູ່ໄຮ່ຢູ່ນາເດີພີ່ນ້ອງເນາະ. ເອົາ ພີ່ນ້ອງ ກ່ອນຮັບຊົມນີ້ກະຢ່າລືມກົດໄລກົດແຊ ເພື່ອເປັນກຳລັງໃຈນຳເດີພີ່ນ້ອງເນາະ. ດົນໆກະເທື່ອໜຶ່ງ ບ່າວສີກະໄດ້ອັບເດດຢູ່ໄຮ່ຢູ່ນານີ້ແຫຼະພີ່ນ້ອງເນາະ. ຊ່ວງນີ້ຄາຈັບແຕ່ກ່ຽວນີ້ແຫຼະພີ່ນ້ອງເນາະ ບໍ່ໄດ້ອອກໄປໃສເນາະ. ໂດຍເນາະ ມື້ນີ້ກະບ່າວສີກະໄດ້ຖ່າຍອີກເນາະ ກະຄືໂຕທີ່ເຫັນນີ້ແຫຼະພີ່ນ້ອງເອີຍເນາະ. ນາໂຕເຮົາກ່ຽວແລ້ວນີ້ກະຄືແມ່ນນາເຮົາເນາະ. ເບື້ອງນັ້ນກະເປັນນາລຸງບົວເງິນກັບປ້າເນາະ ເພິ່ນກະກ່ຽວແຕ່ພຸ້ນແຫຼະເນາະ ໄລ່ຮອດມາພີ້ ແລ້ວກະຂ້າມກ່ຽວຢູ່ບ່ອນແຄມຫ້ວຍພຸ້ນ. ຍັງອີກໝ່ອງນີ້ພີ່ນ້ອງ ຍັງສາມສີ່ໄຮ່ນີ້ເນາະ ເພິ່ນກ່ຽວບໍ່ທັນແລ້ວ ກ່ຽວເຂົ້າລົ້ມນະ. ນີ້ເຈົ້າຂອງກະສຳເລັດເສັດສິ້ນເນາະ. ຕອນແລກນີ້ກະຍັງຊິໄດ້ອັນນີ້ມັດເຂົ້າອີກພີ່ນ້ອງເນາະ ຍັງເຄິ່ງໄຮ່ພຸ້ນ ມັດບໍ່ທັນແລ້ວພຸ້ນເດ້ ເຫັນບໍ່ພີ່ນ້ອງ. ມາພີ່ນ້ອງ ມື້ນີ້ກະເປັນມື້ສຸດທ້າຍເນາະ ຂອງກັບການກ່ຽວເຂົ້າຂອງປີນີ້ພີ່ນ້ອງເນາະ ເປັນມື້ສຸດທ້າຍເນາະ. ເຈົ້າຂອງນີ້ກະແລ້ວແລ້ວ ທາງພີ່ທາງພໍ່ເຖົ້າແມ່ເຖົ້າພີ່ນ້ອງເນາະ. ບ່າວສີກະດີອົກດີໃຈ ແລະໄດ້ກ່ຽວເຂົ້າແລ້ວແຫຼະພີ່ນ້ອງເນາະ. ກະຍັງອີກໜຶ່ງບ່ອນພີ່ນ້ອງເນາະ ທາງບ້ານພູມ ເຈົ້າຂອງກະຍັງບໍ່ທັນໄດ້ເກັບກ່ຽວທາງນັ້ນເນາະ. ແລ້ວທາງພີ້ແລ້ວກະຊິໄດ້ກັບບ້ານພີ່ນ້ອງເອີຍ ເມືອກ່ຽວເຂົ້າເຈົ້າຂອງທາງພຸ້ນນີ້ເນາະ ເພາະວ່າປີນີ້ກະໄດ້ເຮັດສອງບ່ອນແດ່ ລຸຍ. ຊ່ວງນີ້ກະມີແຕ່ຈັບແຕ່ກ່ຽວນີ້ແຫຼະພີ່ນ້ອງເອີຍ ເບິດເດືອນນີ້ນີ້ແຫຼະ ຊິໄດ້ເກັບກ່ຽວເຂົ້ານະ. ທາງພີ້ນີ້ວ່າຊິຫາຢູ່ຫາກິນ ທາງພີ້ວ່າຊິໄດ້ໃສ່ກັບໜູ ອັນນີ້ໃສ່ບ່ວງເນາະ ກະບໍ່ມີຫອຍໜູນະ ຫາກະຍາກທາງນີ້ພີ່ນ້ອງເອີຍ. ນີ້ຮອດແລ້ວພີ່ນ້ອງເນາະ ເຫັນບໍ່ ເພິ່ນກ່ຽວເຂົ້າລົ້ມປີນີ້ ເພິ່ນໄດ້ເກັບກ່ຽວແລ້ວ ແຕ່ເຊົ້າເພິ່ນເມືອກ່ຽວເຂົ້າ ຍັງສາມສີ່ໄຮ່ເນາະ. ຄັກບໍ່ປີນີ້ນີ້? ຄັກຫຼາຍເນາະ. ໂອ້ ຫຼິ້ນແອວຂະໜາດເນາະ. ເອີຍ ນີ້ເຈົ້າຂອງໄຮ່ເຈົ້າຂອງນານີ້. ສະບາຍດີເດີ. ຂ້ອຍບາງຢ່າງຂ້ອຍແນມເບິ່ງຄົນບໍ່ເຫັນ ໄດ້ຍິນແຕ່ສຽງ ຂ້ອຍແນມຂຶ້ນ. ໂອ້ຍ ໂຕມັນນ້ອຍ ມອງບໍ່ເຫັນດອກ. ບັດແນມໄປແນມມາຈັ່ງເຫັນ ໂອ້ ວ່າແມ່ນບ່າວສີ ຄິດວ່າ ມາກ່ຽວເຂົ້າຊອຍພີ່ນ້ອງເອີຍ ແນມບໍ່ເຫັນ. ກ່ຽວເຂົ້າ. ມາ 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 ລົງມາ. ຍັງຈັກໄຮ່ນີ້ເບິ່ງ? ຍັງສີ່. ໂອ້ ເບິ່ງນີ້ແມ່ນເຂົ້າເຂົາເຈົ້າເນາະ ເຂົາຈ້າງບໍ່? ຈ້າງ ຈ້າງ. ໂອ້ ເຈີແຕ່ເຂົ້າລົ້ມປີນີ້ພີ່ນ້ອງເອີຍ ລິນແອວຂະໜາດ. ບໍລິຫານແອວຕະຫຼອດປີເລີຍ ຕັ້ງແຕ່ເລີ່ມຕົ້ນເລີຍ ເປັນຈັ່ງຊີ້ເລີຍ. ແມ່ນບໍ່? ຕັ້ງແຕ່ເລີ່ມດຳນາເນາະ ລິນແອວຂະໜາດ. ກົ້ມແຫຼະ ມາກ່ຽວກົ້ມອີກຄືເກົ່າ. ເອົາ ພີ່ນ້ອງເນາະ ດຽວບ່າວສີກະຊິໄດ້ອັນນີ້ກ່ຽວເຂົ້າກັນ. ພໍ່ເຖົ້າບໍ່ມາບໍ່? ມາ ມາ ຈັກໜ່ອຍ. ພໍ່ເຖົ້າແມ່ເຖົ້າກໍມາຊ່ອຍຢູ່ມື້ນີ້ນີ້. ໂອ້ ກໍລືມເອົາແຫມາ ຄືນນີ້ບໍ່ສຳບາຍນີ້ນະ. ກະຢ່ານະ ເຫັນວ່າຝົນຟ້າອາກາດແນວນີ້ນີ້. ຂ້ອຍເລີ່ມບໍ່ສຳບາຍເດ້. ໄປພີ່ນ້ອງ ນີ້ ມາລຸ້ນເບິ່ງນຳກັນ ມື້ນີ້ນີ້ຊິແລ້ວຫຼືບໍ່ນີ້ ຍັງສີ່ໄຮ່ນີ້. ເບິ່ງເອົາທຸກຄົນເອີຍ ໃຜຊິເຄີຍນີ້ ກ່ຽວເຂົ້າຈົນວ່າກ່ຽວບໍ່ເຂົ້ານີ້. ໂອ້ຍ ຕາຍ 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 ໜັກໜ່ວງ ເຂົ້າງາມໂພດ. ໂອ້ຍ ເບິ່ງສະພາບເຂົ້ານີ້ ເອີຍ ກ່ຽວໄຮ່ດຽວບໍ່ແລ້ວນີ້ ມາພົ່ນອັນນີ້ກ່ຽວອີກນີ້ ມັນບໍ່ເຂົ້າເດ້ເນາະ. ມັນບໍ່ເຂົ້າ. ອັນນີ້ຈັກຊິເປັນແນວ ຮູ້ເປັນໃດ. ກ່ຽວບໍ່ມີແຂ້ວ. ໂອ້ຍ ຫາກະໄດ້ ເບິ່ງ ເບິ່ງ ເຄິ່ງ ເຂົ້າແລ້ວລຽບຮ້ອຍນີ້. ລອງເກາະເບິ່ງ ຈະລອງເກາະກ່ອນ. ເບິ່ງ ເບິ່ງ ລອງເບິ່ງ ເຂົ້າຢູ່ບໍ່? ເອີ ແນ່ ແນ່ ລຽບຮ້ອຍບັດນີ້ ໄດ້ແລ້ວ ໄດ້ແລ້ວ. ໄດ້ບໍ່ບັດນີ້? ຮະ ເກາະລະ. ໂອ້ຍ ເບິ່ງເອົາພີ່ນ້ອງເອີຍ ທາງພຸ້ນເນາະ ຫຼາຍຄົນກ່ຽວເຂົ້າຄືຊິມ່ວນເດ້. ເບິ່ງທາງເຮົານີ້ຕິ ມີແຕ່ສາມຄົນນີ້ ບໍ່ຈັກຊິປາກ ບໍ່ຈັກຊິໂຊເດ້ນີ້. ເອີ ມີແຕ່ກົ້ມກັບກົ້ມນີ້. ມັນເກາະບ່ອນໃດ? ຫາກະໄດ້ສອງໄຮ່ພີ່ນ້ອງເອີຍ ນີ້ໃກ້ຊິແລ້ວແລ້ວນີ້ ມີຄົນມາເພີ່ມອີກເນາະ ຜູ້ໜຶ່ງ ເປັນສີ່ຄົນມື້ນີ້. ເບິ່ງນີ້ ແລ້ວກະຊິໄດ້ກ່ຽວໄຮ່ເຄິ່ງໝ່ອງນີ້ເນາະ ເພາະວ່າເພິ່ນກ່ຽວບໍ່ທັນເບິດ ບໍ່ທັນແລ້ວ. ນີ້ໄດ້ສອງໄຮ່ ໄຮ່ນ້ອຍພີ່ນ້ອງເອີຍ ຈົນວ່າຊົ່ວໂມງປາຍ 2 ຊົ່ວໂມງກວ່າຊິແລ້ວຕໍ່ໄຮ່ໜຶ່ງນີ້ ເພາະວ່າເຂົ້າມັນລົ້ມເນາະ. ທາງພຸ້ນຕິມ່ວນນະ ເຂົາເຈົ້າກ່ຽວເຂົ້າຫຼາຍຄົນ ໂອ້ ຄືຊິມ່ວນແຮງ. ເອີ ນີ້ ກ່ຽວເຂົ້າລົ້ມຄືກັນນີ້ ທາງພີ້ຫຼາຍຄົນມ່ວນຢູ່ນີ້. ໂອ້ ບັນຍາກາດມື້ນີ້ ຝົນຊິຕົກແລ້ວນີ້ ລົມພາຍຸເຂົ້າມາອີກແລ້ວ. ພີ່ນ້ອງເນາະ ສຸດທ້າຍກະກ່ຽວເຂົ້າຕອນເຊົ້ານີ້ບໍ່ແລ້ວພີ່ນ້ອງເນາະ ຍັງໄຮ່ປາຍໄຮ່ເຄິ່ງນີ້ເນາະ ນີ້ ຍັງໄຮ່ໝ່ອງນີ້ ແລ້ວກະໝ່ອງນີ້ເນາະ ຍັງເຄິ່ງໜຶ່ງພີ່ນ້ອງເນາະ. ມື້ເຊົ້ານີ້ກະໄດ້ແຕ່ສອງໄຮ່ປາຍເຮົາກ່ຽວພີ່ນ້ອງເນາະ ກະຊິໄດ້ຂຶ້ນພັກຜ່ອນຕອນເພນ ຫຼືວ່າກິນເຂົ້ານີ້ແຫຼະພີ່ນ້ອງເນາະ. ມາພີ່ນ້ອງ ກິນເຂົ້ານຳກັນພີ່ນ້ອງເນາະ ຊິໄດ້ຂຶ້ນພັກຜ່ອນຕອນບ່າຍ ແລ້ວກະຕອນແລງນີ້ກະມາເບິ່ງສະພາບອາກາດອີກພີ່ນ້ອງເນາະ. ຄັນວ່າຝົນຟ້າອາກາດຊິລົມພາຍຸ ຫຼືວ່າຝົນຕົກນີ້ ບາງທີນີ້ຕອນແລງຊິໄດ້ກ່ຽວຕໍ່ເນາະ ຄັນວ່າມີແດດອອກແລ້ວກະຊິໄດ້ມັດເຂົ້າຕອນແລງເນາະພີ່ນ້ອງເນາະ. ນີ້ ກິນເຂົ້ານຳກັນເດີພີ່ນ້ອງເອີຍ. ມາເດີ ມາເດີ. ນີ້ ອາຫານແຊບໆ ອາຫານຢູ່ບ້ານນາພີ່ນ້ອງ ກິນເຂົ້າຢູ່ນາມື້ນີ້. ໃສ່ຜັກບຸ້ງນີ້ ເອົາມາແຕ່ບ້ານບໍ່? ຂຶ້ນມາແຕ່ກ່ຽວເຂົ້າພີ່ນ້ອງເອີຍ ກິນເຂົ້າແພນນຳກັນພີ່ນ້ອງເນາະ. ເອົາມາແຕ່ບ້ານບໍ່? ນີ້ມາຊ່ອຍລຸງບົວເງິນແລ້ວກະປ້າເນາະ. ສະບາຍດີເດີພີ່ນ້ອງ ມາກິນເຂົ້າມື້ນີ້ ໂອ້ ດີໃຈຫຼາຍ ສອງທ່ານຜູ້ໃຫຍ່ເພິ່ນມາກ່ຽວຊ່ອຍ ກ່ຽວຊ່ອຍເຂົ້າມັນລົ້ມພີ່ນ້ອງເອີຍ. ຄັນບໍ່ໄດ້ເພິ່ນກໍຊິບໍ່ແລ້ວແຫຼະ. ມາເດີກິນເຂົ້າ. ໂອ້ ບໍ່ຮູ້ຊິແລ້ວຫຼືບໍ່ແລ້ວມື້ນີ້ນີ້. ແລ້ວຕອນແລງ ພໍ່ໃຫຍ່ວ່າບໍ່ລຸກ ເພິ່ນແລ້ວບໍ່ 6 ໂມງ ຄັນບໍ່ແລ້ວ ຊ່ຳມື້ອື່ນຕິເນາະ ຊ່ຳມື້ອື່ນບໍ່? ຊ່ຳມື້ອື່ນເນາະ ມື້ອື່ນປະມານສອງມັດຊ່ຳ. ແມ່ນໆ ມາ ມາ ພີ່ນ້ອງເອີຍ. ນີ້ຍຸປົວຍາຍຸ ເດ້ ຫຼາຍ ໄດ້ກິນກ້ຽງປານິນແລ້ວພີ່ນ້ອງເອີຍ. ປ່ຽນອາຫານມື້ນີ້. ບໍ່ໄດ້ກິນແກງໜໍ່ໄມ້ນະ. ເຂົ້າແກງໜໍ່ໄມ້ ຄືມາທອດປາແຫ້ງໃຫ້ພໍ່ໃຫຍ່. ທອດປາ ທອດປາ ປາແຫ້ງ ປາແຫ້ງ ປາແຫ້ງ. ໂອ້ ຕາເຂີນວ່າ ໂອ້ ທອດຫຍັງເນາະ ຄືວ່າຫອມຂະໜາດ. ຂ້ອຍຢູ່ໃນເຮືອນຈົນໄດ້ຍິນກິ່ນ. ເພິ່ນວ່າຄືຊິແຊບເນາະ. ຄັກເລີຍແຫຼະ. ນະ ແປ້ນຫົວເຮົາຕ້ອງທອດ ແປ້ນນະ ຂ້ອຍຕົ້ມກ່ອນ. ຕົ້ມກ່ອນ. ຕົ້ມກ່ອນຈັ່ງທອດ. ມັນມີຝັກມີອຸ່ນ. ຜັກບົ້ງຕະຫຼາດບໍ່ນະ? ຜັກບົ້ງເຮົາເອງ. ໂອ້ ຜັກບົ້ງແມ່ອີສອນ. ແມ່ນເນາະ ເອີ້ນເຮົາຢອກ. ດຳໆ ມັນນີ້ ມັນກໍຄືຈາກ ແຈ່ໆ ນະ. ໂດຍພີ່ນ້ອງເນາະ ກະຕອນນີ້ກະເຮົາກະກິນເຂົ້າກິນນ້ຳຮຽບຮ້ອຍແລ້ວພີ່ນ້ອງເນາະ ແລ້ວແລ້ວພີ່ນ້ອງເນາະ. ມື້ນີ້ພາບບັນຍາກາດກະເລີ່ມຝົນຟ້າອາກາດແບບຝົນຕົກເລີຍພີ່ນ້ອງເນາະ ເຫັນບໍ່ ຟ້າອາກາດແບບວ່າມືດຄຶ້ມແລ້ວພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ ກະຍັງຊິອັນນີ້ພີ່ນ້ອງເນາະ ຕອນແລງນີ້ຍັງຊິໄດ້ເກັບກ່ຽວເຂົ້າຫຼືບໍ່ພີ່ນ້ອງເນາະ ເພາະວ່າຝົນຕົກແດ່ ຄືຊິບໍ່ໄດ້ມັດເຂົ້າແລ້ວຕອນແລງນີ້ພີ່ນ້ອງເນາະ ຊິໄດ້ກ່ຽວເຂົ້ານະເນາະ ບໍ່ຮູ້ວ່າຊິໄດ້ກ່ຽວຫຼືບໍ່ພີ່ນ້ອງເອີຍເນາະ. ດຽວກະ ບາດຊິກະຊິໄດ້ເປີດຄລິບໃໝ່ໃຫ້ເບິ່ງເນາະ ຄັນໄດ້ກ່ຽວນີ້ກະຊິໄດ້ອັບເດດອີກເທື່ອພີ່ນ້ອງເນາະ ຊິໄດ້ ປາໂທ້ ພີ່ນ້ອງເນາະ ຝົນຕົກຢູ່ພີ່ນ້ອງເອີຍເນາະ. ໂດຍພີ່ນ້ອງເນາະ ກະຕອນນີ້ ຫຼັງຈາກເຮົາພັກຜ່ອນຕອນບ່າຍແລ້ວພີ່ນ້ອງເນາະ ກະຮອດ 1 ໂມງແລ້ວ ກະຊິໄດ້ລົງເກັບກ່ຽວເຂົ້າອີກພີ່ນ້ອງເນາະ. ກ່ຽວເຂົ້າພີ່ນ້ອງເນາະ ບໍ່ໄດ້ມັດເຂົ້າຕອນແລງນີ້ ເຫັນວ່າຝົນຕົກແຍະໆຢູ່ນີ້ເນາະ ໄດ້ລົງກ່ຽວເຂົ້າອີກພີ່ນ້ອງເນາະ. ມື້ເຊົ້ານີ້ເຮົາກ່ຽວໄດ້ 2 ໄຮ່ເຄິ່ງພີ່ນ້ອງເນາະ ຍັງໄຮ່ປາຍເນາະ ບໍ່ທັນແລ້ວພີ່ນ້ອງເນາະ. ບໍ່ຮູ້ວ່າມື້ນີ້ຊິແລ້ວຫຼືບໍ່ ເຮົາກ່ຽວເຂົ້ານີ້ພີ່ນ້ອງເອີຍ ຝົນກະມາແລ້ວ ລົມພາຍຸເຂົ້າມາທາງຝັ່ງລາວເຮົາແຫຼະພີ່ນ້ອງເອີຍ. ກ່ຽວເຂົ້າກ່ຽວນ້ຳນີ້ກະໃກ້ຊິແລ້ວແລ້ວເນາະ ອັນນີ້ຝົນຕົກອີກແລ້ວພີ່ນ້ອງ. ກະເຈົ້າຂອງນີ້ກະກ່ຽວເຂົ້າແລ້ວໆ ພີ່ນ້ອງເນາະ ວານນີ້ນີ້ແຫຼະ ແລ້ວວານນີ້ແຫຼະ ແຕ່ວ່າຍັງບໍ່ທັນໄດ້ປັ້ນພີ່ນ້ອງເນາະ ກວ່າຊິໄດ້ປັ້ນນີ້ ວິດເດືອນນີ້ນີ້ແຫຼະເນາະ ຍັງອີກເດືອນກະຊິໄດ້ປັ້ນພີ່ນ້ອງເນາະ ເພາະວ່າລົດເຂົ້າມາທາງທົ່ງໄຮ່ທົ່ງນາເຮົານີ້ມັນຍາກພີ່ນ້ອງເນາະ ເພາະວ່າດິນນີ້ມັນລົມ ດິນນານີ້ ນ້ຳໃນນາກະຍັງມີຢູ່ເນາະ ລົດເຂົ້າມາທົ່ງໄຮ່ທົ່ງນາບ້ານເຮົານີ້ບໍ່ໄດ້ພີ່ນ້ອງເນາະ. ໄປພີ່ນ້ອງ ໄປຕິດຕາມເບິ່ງນຳກັນພີ່ນ້ອງເນາະ ມື້ແລງນີ້ກະຊິໄດ້ກ່ຽວເຂົ້າອີກພີ່ນ້ອງເນາະ ມາກ່ຽວເຂົ້າຊ່ອຍລຸງບົວເງິນ ແລ້ວກະປ້າເນາະ ອີ່ຕົ້ນເພິ່ນແຮ່ງ ເພິ່ນກ່ຽວເຂົ້າສອງຄົນພີ່ນ້ອງເນາະ ກ່ຽວເຂົ້າລົມແດ່ ລິ້ນແອວໜັກໜ່ວງປີນີ້ນີ້ເນາະ. ໄປພີ່ນ້ອງ ໄປເບິ່ງນຳກັນພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ຝົນຕົກອີກແລ້ວພີ່ນ້ອງເອີຍ. ນີ້ ເຈົ້າຂອງເພິ່ນກະໄດ້ລົງເກັບກ່ຽວເຂົ້າແລ້ວເນາະ ເດ້ ພາກນັ້ນ ຄົນທາງນັ້ນກະໄດ້ຈ້າງນະ ຄືຊິແລ້ວມື້ນີ້ແຫຼະເນາະ. ເຮົານີ້ມີແຕ່ສີ່ຄົນນີ້ຢູ່ນີ້ເນາະ ໄດ້ມາຊ່ອຍເພິ່ນອີກມື້ນີ້ ຝົນກະຕົກອີກແລ້ວ. ໂອ້ ພີ່ນ້ອງເອີຍ ນີ້ຍັງໄຮ່ປາຍເນາະ ຍັງໄຮ່ເຄິ່ງ. ເອົາ ພີ່ນ້ອງເອີຍ ຕອນນີ້ບາຊິກະມາຮອດບ່ອນອັນນີ້ເນາະ ຊິໄດ້ກ່ຽວເຂົ້າເນາະ ຕໍ່ມື້ເຊົ້ານີ້ເຮົາກ່ຽວບໍ່ທັນແລ້ວໄຮ່ໝ່ອງນີ້ເນາະ ແລ້ວກະຍັງນີ້ ຍັງໄຮ່ບັກໃຫຍ່ນີ້ ບໍ່ຮູ້ວ່າຊິແລ້ວຫຼືບໍ່ມື້ນີ້ນີ້ ບໍ່ແລ້ວມື້ນີ້ກະມື້ອື່ນເນາະພີ່ນ້ອງເນາະ. ນີ້ ກ່ຽວເຂົ້າລົມ ກ່ຽວເຂົ້າລົມພີ່ນ້ອງເອີຍ ກ່ຽວເຂົ້າລົມເດີພີ່ນ້ອງເອີຍ. ນີ້ມາຊ່ອຍເພິ່ນ ມື້ນີ້ມ່ວນ ມ່ວນໆ ມື້ນີ້ເນາະ. ອາກາດເປັນໃຈ. ບໍ່ແດດເນາະ. ບໍ່ແດດ ຄັກໆ. ໂອ້ ແນມໄປບ່ອນໃດກະ ໂອ້ຍ ໃຜກະມີຮອຍຍິ້ມເບິດມື້ນີ້. ມີແຕ່ຜູ້ທາງຂ້າງພຸ້ນແຫຼະ ທາງເຈ້ພຸ້ນບໍ່ມີຮອຍຍິ້ມເພິ່ນ ຈັກຄຽດໃຫ້ຜູ້ໃດ. ປາກບໍ່ເວົ້າເນາະ. ໂອ້ຍ ບໍ່ມີອາລົມແລ້ວນີ້ ຕາຍແລ້ວ. ທາງພຸ້ນຕິມ່ວນກວ່າພີ່ນ້ອງເອີຍ ພຸ້ນ ທາງຫຼັງພຸ້ນເອີຍ. ເພິ່ນວ່າ ພວກເພິ່ນກ່ຽວເຂົ້າແລ້ວ ທາງນັ້ນມາຊ່ອຍພວກຂ້ອຍເດີ ເພິ່ນວ່າ. ນີ້ ມາຊ່ອຍຢູ່ນີ້ນີ້ ເພາະວ່າໃຫ້ມັນ ອັນນີ້ເຕັມຊົ່ວໂມງເດ້ ເພາະວ່າເຂົາຈ້າງບໍ່ເຕັມຊົ່ວໂມງ ເຂົາບໍ່ໃຫ້ເງິນນະ. ກໍເລີຍຫົວໜ້າເພິ່ນ ອັນນີ້ບອກໃຫ້ມາກ່ຽວຊ່ອຍເຮົານີ້ ຍັງໄຮ່ດຽວນີ້ ໃຫ້ມັນແລ້ວນຳກັນນະ. ມາ ມາ ພີ່ນ້ອງເອີຍ ກ່ຽວເຂົ້າລົ້ມມື້ນີ້ນີ້. ນີ້ ຫຼິ້ນແອວແລ້ວປີນີ້ນີ້ ໜັກໜ່ວງ ເຈັບແອວ. ແອວຊິບໍ່ໄດ້ໃຊ້ງານ. ນີ້ເບິ່ງເອົາສະພາບເຂົ້າເຮົານີ້ ເອີຍ ປີນີ້ນີ້ ພີ່ນ້ອງເອີຍ ຄັກໆຢູ່. ເອົາຮອບແລງມື້ນີ້ນີ້ ຍັງໄຮ່ດຽວນີ້ ໄຮ່ບັກໃຫຍ່. ບໍ່ຮູ້ຊິໄດ້ເຄິ່ງຫຼືບໍ່ເນາະ. ບໍ່ຮູ້ຊິໄດ້ຫຼືບໍ່ນີ້ ຝົນກະຕົກຢູ່ ແຍະໆ ແຍະໆຢູ່. ບໍ່ໄດ້ມັດເຂົ້າຕອນແລງນີ້ ໄດ້ກ່ຽວ ກ່ຽວກັບກ່ຽວ. ແມ່ນ ວາງໄປແລ້ວເດ້ ເຂົ້າລົ້ມເນາະ. ເບິດແອວແລ້ວບັດນີ້ ຊິໄດ້ຢຽດແອວແລ້ວພີ່ນ້ອງ. ແມ່ນ ໆ ຕ້ອງຂອບຄຸນເພິ່ນຫຼາຍໆເດ້ ສອງອ້າຍນ້ອງເພິ່ນມາກ່ຽວຊ່ວຍ. ເອົາແລ້ວ ສອງອ້າຍນ້ອງເອົາແລ້ວ. ໂອ້ຍ ພີ່ນ້ອງເອີຍເນາະ ຮອບແລກນີ້ ຫວັງວ່າຊິແລ້ວຕອນແລງໄດ້ນີ້. ພໍດີຊົ່ວໂມງເວລານີ້ກະໃກ້ຊິໝົດແລ້ວພີ່ນ້ອງເອີຍເນາະ 4 ໂມງ 5 ໂມງຍັງແລ້ວເດ້ ຕອນນີ້ນີ້ ຊິໄດ້ກຽມຂຶ້ນເນາະ ຊິໄດ້ເມືອບ້ານແລ້ວພີ່ນ້ອງເອີຍນີ້. ຄຸ້ມແຮງມື້ນີ້ນີ້ ຄຸ້ມ ວ່າຕັ້ງໃຈວ່າຊິກ່ຽວໃຫ້ມັນແລ້ວເດ້ນີ້ ໄຮ່ດຽວນີ້ ກໍບໍ່ແລ້ວພີ່ນ້ອງເອີຍເນາະ. ກໍບໍ່ແລ້ວຄືເກົ່າ. ໂອ້ ຝົນກະຕົກເລື້ອຍໆນີ້ ນີ້ ມື້ນີ້ບ່າວສີກະມາຊ່ວຍລຸງບົວເງິນ ແລ້ວກະປ້າເນາະ ອີ່ຕົ້ນເພິ່ນກ່ຽວເຂົ້າລົ້ມປີນີ້ພີ່ນ້ອງເອີຍເນາະ. ກ່ຽວເຂົ້າບໍ່ໄຫວ ອີ່ຕົ້ນເພິ່ນ. ບ່າວສີກະຫາກະແລ້ວມື້ວານນີ້ແຫຼະ ມື້ນີ້ກະມີໂອກາດມາຊ່ອຍເພິ່ນນະ ເພາະວ່ານາກະຕິດກັນ ປະເພິ່ນສອງຄົນກ່ຽວກະ ບໍ່ຄື ບໍ່ຄືແດ່ເນາະ ກະອີ່ຕົ້ນແດ່ ຢ່າງໜຶ່ງກະອີ່ຕົ້ນນີ້ແຫຼະເນາະ ກະຕ້ອງຊ່ວຍກັນນີ້ແຫຼະພີ່ນ້ອງເອີຍເນາະ. ໃຈບໍ່ຢາກຈາກ ແຕ່ເວລາພັດພາກເຮົາໄປ. ແມ່ນແລ້ວນະ. ຊີ້ແຫຼະພີ່ນ້ອງເອີຍ ບ້ານເຮົາ ສ່ຳບ້ານເຮົາພີ່ນ້ອງ ຮັກແພງສາມັກຄີກັນດີຢູ່. ແມ່ນ ຖືວ່າມື້ນີ້ກະ ຄັນວ່າບໍ່ໄດ້ສອງເຖົ້າເພິ່ນມາຊ່ວຍນີ້ກະຊິ ໂດຍ ບໍ່ໄດ້ເດ້ ສີ່ໄຮ່ມື້ນີ້. ແລ້ວກະພຸ້ນແຫຼະ ຫົວໜ້າໃຫຍ່ເພິ່ນທາງພຸ້ນ ຜູ້ອອກຄຳສັ່ງ ນີ້ເນາະ. ຫົວໜ້າຍິງບໍ່ໄດ້ມາ ມີແຕ່ຫົວໜ້າໃຫຍ່ເພິ່ນ. ຄັນເພິ່ນບໍ່ມານີ້ ຄືຊິບໍ່ໄດ້ປານນີ້ໄດ໋ນີ້. ບໍ່ໄດ້ ບໍ່ໄດ້. ຄຸມ ຫົວໜ້າຄຸມງານ. ໂອ້ຍ ຫົວໜ້າລາວເກັ່ງເດ້ ກ່ຽວເຂົ້າເບິ່ງຫອບເອົາ ຫອບເອົາ. ເກັ່ງຫຼາຍ ເກັ່ງຫຼາຍ ໄດ້ສ່ຳນີ້ກະດີໃຈແລ້ວ. ສ່ຳນີ້ແຫຼະ ທາງເຈົ້າຂອງນາກະກ່ຽວໄດ້ແຕ່ສ່ຳນີ້ແຫຼະພີ່ນ້ອງເອີຍເນາະ. ໂອ້ ກະຖືວ່າມື້ນີ້ດີມົກດີໃຈຫຼາຍ ແລ້ວກະຕ້ອງຂໍຂອບຄຸນເພິ່ນຫຼາຍໆເດ້ ກ່ຽວຈົນວ່າໄດ້ ຂອບໃຈຄືກັນ ແລ້ວ ແລ້ວ ແລ້ວສາມໄຮ່ ຍັງນີ້ໄຮ່ສຸດທ້າຍ ໄຮ່ສຸດທ້າຍເດ້. ກະຈົ່ງວ່າຊິກ່ຽວມື້ອື່ນ ມື້ອື່ນນີ້ແຫຼະ ມື້ອື່ນເນາະ. ໃຈຍັງບໍ່ຢາກຈາກພີ່ນ້ອງ ແຕ່ເວລາພັດພາກເຮົາໄປແລ້ວ ແມ່ນ ກະເລີຍຈຳເປັນຊິໄດ້ກັບເຮືອນກັບຍາມ ກັບເຮືອນກັບຊານເນາະ. ມາ ຝົນຕົກແຍະໆ ພີ່ນ້ອງເອີຍ ຍັງກ່ຽວຢູ່. ພຸ້ນຖາມເອື້ອຍເຈົ້າພຸ້ນ. ມາ ມາ ຈະໄດ້ເມື່ອຍບໍ່ມື້ນີ້ນີ້ຮະ? ດີໃຈແລ້ວບໍ່? ດີວິດແລ້ວບໍ່? ວິດແລ້ວ ກ່ຽວເຂົ້າລົ້ມນີ້ ດີໃຈແລ້ວບໍ່ບາດນີ້? ດີໃຈແລ້ວ. ແໝ ໃກ້ຊິແລ້ວ ມື້ອື່ນແລ້ວເດ້ເນາະ ມື້ອື່ນນີ້ເນາະ. ເຮີ້ຍ ມື້ອື່ນນີ້ບ່າວສີນີ້ບໍ່ໄດ້ມາຊ່ອຍນຳແລ້ວ ມື້ອື່ນນີ້ ຊິບໍ່ໄດ້ມາ ບໍ່ໄດ້ມາແລ້ວ ມື້ອື່ນນີ້ ປະໃຫ້ສອງຄົນນີ້ແຫຼະນີ້. ລຸຍເຕັມທີ່ ລຸຍເຕັມທີ່ມື້ອື່ນນີ້. ແລ້ວຢູ່ບໍ່ມື້ອື່ນ ສອງຄົນນີ້ແລ້ວຢູ່ບໍ່? ແລ້ວ ແລ້ວ ແລ້ວເນາະ. ຖືວ່າ ໂອ້ຍ ໄດ້ສ່ຳນີ້ແຫຼະ ຄັນບໍ່ແລ້ວກໍບໍ່ຮູ້ຈັກຊິເວົ້າ. ຄັນວ່າບ່າວສີກັບພໍ່ເຖົ້າບໍ່ມາກ່ຽວນີ້ ຍັງອີກປະມານ ຂ້ອຍ ໃນໃຈຂ້ອຍຄິດໄວ້ວ່າຍັງອີກ 4 ມື້ 4 ມື້ພຸ້ນ ໃດ໋ ຈັ່ງຊິແລ້ວ. ອັນນີ້ເພິ່ນມາມື້ນີ້ ຖືວ່າມື້ດຽວ ຍັງມື້ອື່ນຄາບເຊົ້າ. ແມ່ນແລ້ວ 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 ເພາະວ່າເຮົາກ່ຽວເຂົ້າລົ້ມເນາະ. ສອງມາກະກ່ຽວບໍ່ໄຫວນະ ເຂົ້າລົ້ມ ແລ້ວກະສອງຄົນເນາະ ກ່ຽວເຂົ້າກະບໍ່ໄຫວແລ້ວ. ແມ່ນ ເອົາທາງຊ້າຍຍ່າງທາງຂວາ ເອົາທາງຂວາຍ່າງທາງຊ້າຍ ເອົາຢູ່ພີ້ຍ່າງຢູ່ພຸ້ນ. ສູ້ໆ ມື້ອື່ນນີ້ ສູ້ໆ. ສອງຄົນລະມື້ອື່ນເມືອນານີ້ ເຮົາບໍ່ໄດ້ເມືອນາລະມື້ອື່ນນີ້ ຊິໄດ້ພັກຜ່ອນ. ຂອບໃຈຫຼາຍໆ. ພຸ້ນແຫຼະ ມີແຕ່ຢູ່ທາງພຸ້ນແຫຼະ ຊິໄດ້ເມືອມື້ອື່ນນີ້. ມີແຕ່ວ່າອັນນັ້ນເນາະ ລໍຖ້າມື້ປັ້ນພຸ້ນແຫຼະພີ່ນ້ອງເນາະ ຍັງບໍ່ທັນໄດ້ປັ້ນດອກທາງເຮົານີ້. ແລ້ວຊ້ຳບໍ່ແລ້ວ. ວິດເດືອນນີ້ນີ້ແຫຼະ. ຍັງອີກປະມານ ບໍ່ແມ່ນວິດເດືອນນີ້. ຂ້ອຍຢ້ານນີ້ຮອດເດືອນ 1 ພຸ້ນແຫຼະເນາະ. ແມ່ນ ເດືອນ 1 ເດືອນ 1 ພຸ້ນແຫຼະຊິໄດ້ປັ້ນນີ້. ເດືອນ 1 ຈັ່ງຊິໄດ້ ເດືອນ 12 ນີ້ຊິບໍ່ໄດ້ປັ້ນ ເພາະວ່າ ບໍ່ໄດ້ປັ້ນແຫຼະ. ຄືທີ່ເຫັນແຫຼະ ຄືອັນນີ້ ມື້ນີ້ນີ້ຝົນກໍຍັງຕົກ. ແມ່ນ. ດິນກໍຍັງປຽກ ຍັງຊຸ່ມ ຍັງອ່ອນ ບ່ອນໃດ ສ່ວນຫຼາຍແມ່ນນ້ຳຍັງເຕັມຕາມໄຮ່ນານະ. ແມ່ນ ລົດເຂົ້າບໍ່ໄດ້. ແມ່ນ. ພີ່ນ້ອງ ບັນຫາບ້ານເຮົາ. ຊ້າໆ ປີນີ້ນີ້ເອີຍ ຝົນຕົກມື້ນີ້ພີ່ນ້ອງເອີຍ. ມື້ເຊົ້ານີ້ ຕອນອັນນີ້ ຕອນເພນນີ້ຄືຢູ່ ມີແດດອອກເນາະ ຄິດວ່າຝົນຊິບໍ່ຕົກແລ້ວ. ກຽມຊິໄດ້ເມືອບ້ານແລ້ວພີ່ນ້ອງເອີຍ ຕອນແລງນີ້. ກ່ຽວເຂົ້າມື້ນີ້ນີ້ຕາກຝົນນີ້ ມື້ວານນີ້ຕາກແດດ ມື້ນີ້ຕາກຝົນນີ້ເນາະ. ໂອ້ຍ ຝົນຟ້າອາກາດນີ້ ເກືອບເຈົ້າຂອງຊິບໍ່ແລ້ວກ່ຽວເຂົ້າລະ. ແທ້ແນ່ເນາະ ຍັງວ່າກ່ຽວເຂົ້າແລ້ວແລ້ວ ຝົນຕົກ ຍັງອັນນີ້ຕິ ລຸງຕິ ຫາກະ ອັນນີ້ກ່ຽວກະໃກ້ຊິແລ້ວແລ້ວນີ້. ເຂົາກະຍັງຢູ່ທົ່ງໄຮ່ທົ່ງນາ ເພິ່ນກະບໍ່ໄດ້ມັດເນາະມື້ນີ້ນີ້ ເພາະວ່າຝົນຕົກ. ໄປ ກຽມເມືອ ກຽມເມືອ. ເລີກງານຍາມແລງມື້ນີ້ພີ່ນ້ອງເອີຍ ກ່ຽວເຂົ້າຝົນຕົກ. ຕົກແຮງຄືບໍ່ ຢ້ານວ່າມັນຊິຕົກຈັ່ງຊີ້. ກັບບ້ານບັດນີ້ເຮົາ ເມືອ ເມືອເຮົາ. ບໍ່ໄດ້ລືມຫຍັງຕິ ຕິບເຂົ້າໄປຢູ່ໃນຫັ້ນ ລົດໃຫຍ່ເອົາ. ບໍ່ມີແນວເຮົາລືມບໍ່? ກ່ຽວເຂົ້າເມືອແລ້ວພວກຂ້ອຍນີ້ ແລ້ວລະເດ້. ໄປ ໄປ ໄປກ່ອນປະ. ເອົາແລ້ວ ເສື້ອນີ້ ໂອ້ຍ. ໄປ ກັບບ້ານພີ່ນ້ອງເນາະ. ໂອ້ຍ ກ່ຽວເຂົ້າຕາກຝົນມື້ນີ້ພີ່ນ້ອງ ຕາກຝົນ ຝົນຕົກໝົດມື້ນະ ມື້ນີ້ນີ້. ຕັ້ງໃຈວ່າຊິມາຊ່ອຍລຸງໃຫ້ມັນແລ້ວມື້ນີ້ພີ່ນ້ອງເອີຍ ເອົາໄປມາກໍບໍ່ແລ້ວຄືເກົ່າ ເພາະວ່າມື້ອື່ນນີ້ບ່າວຊີນີ້ກໍບໍ່ໄດ້ມາຊ່ອຍແລ້ວເນາະ. ໄດ້ພັກຜ່ອນແລ້ວມື້ອື່ນນີ້ພີ່ນ້ອງເອີຍ. ສຳລັບຄລິບນີ້ກະ ບ່າວຊີກະໄດ້ອັບເດດ ຫຼືວ່າຖ່າຍເປັນວິດີໂອໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນພີ່ນ້ອງເນາະ. ແລ້ວກະຂອບໃຈຫຼາຍໆເດີພີ່ນ້ອງຝັ່ງລາວເຮົາ ແລ້ວກະຝັ່ງໄທ ແລະ ຕ່າງປະເທດເນາະ ທີ່ເຂົ້າມາຮັບຊົມ ແລະ ມາເປັນກຳລັງໃຈໃຫ້ບ່າວຊີເນາະ. ສຳລັບຄລິບນີ້ກະ ບ່າວຊີກະເຮົາວ່າບາຍບາຍພີ່ນ້ອງ ເຈີກັນຄລິບຕໍ່ໄປອີກເນາະພີ່ນ້ອງເນາະ.